ໄປເຫັນປາລົດລາຄາອີກແລ້ວທຸກຄົນ ກະເລີຍວ່າຊິເຮັດເມນູປົ່ນປາ ຫຼືວ່າແຈ່ວປາກິນກັບເຂົ້າປຸ້ນຫັ້ນນະທຸກຄົນ ແບບບ້ານໆຫັ້ນນະ ໃສ່ປາແດກ ໃສ່ຂີງ ໃສ່ອີ່ຫຍັງລົງໄປ ໃສ່ມົວໆລົງໄປຫັ້ນແຫຼະ ຕາມທີ່ເຮົາມີ. ຕັ້ງແຕ່ມີນາງເຂົ້າປຽກເປັນສະມາຊິກໃໝ່ຢູ່ໃນຄອບຄົວ ແຕ່ລະມື້ເພື່ອຊິເຮັດອີ່ຫຍັງແລ້ວອັນໜຶ່ງກະກົນລະວົນຂະໜາດ ເບິ່ງຄວາມຂີ້ອ້ອນຂອງນາງຫັ້ນນະ ມັນກະເລີຍເຮັດໃຫ້ເຮົາອົດບໍ່ໄດ້ ຈະຕ້ອງໄດ້ປະໄປຫາເພິ່ນສາກ່ອນ. ຍ່າງໄປທາງໃດກະຕິດຕາມປານເງົາ ຄວາມວ່າເພິ່ນໃຫຍ່ໄວ ມື້ທຳອິດມາມີແຕ່ 6.4 ກິໂລ ຜ່ານໄປສອງສາມມື້ຂຶ້ນ 7 ກິໂລ ປາດໂທ້ ຜ່ານໄປເດືອນໜຶ່ງ ຈັກໜ້ອຍຂ້ອຍກະຊິອຸ້ມເພິ່ນບໍ່ຂຶ້ນແຫຼະ ກະໂພດວ່າໃຫຍ່ໄວແທ້ໆ. ລ້ຽງໝາຢູ່ອັງກິດທຸກຄົນເອີຍ ສ່ຳກັບວ່າລ້ຽງລູກຜູ້ໜຶ່ງ. ມາເດີທຸກຄົນ ກິນເຂົ້າປຸ້ນນຳດຽວ ເອົາຕາມທີ່ເຮົາມີ ອີ່ຫຍັງກະໃສ່ລົງໄປເບິດ ເພື່ອຊິເຮັດແລ້ວກະບໍ່ແມ່ນງ່າຍເດ້ຫັ້ນນະ ເຖິງວ່າເຄື່ອງຊິບໍ່ຄົບ ກິນແນວໃດກະຟິນຄືເກົ່ານະ ສຳລັບຄົນໄກບ້ານກິນອາຫານລາວຫັ້ນນະ. ກິນໄປກິນມາແລ້ວວ່າ ຄືງຽບແທ້ ຫັນໄປເບິ່ງ ເພິ່ນເຂົ້າໄປນອນແລ້ວ ເຂົ້າໄປນອນໃນກົງເອງເດ້ຫະ ຈັ່ງແມ່ນວ່າຮູ້ຄວາມ ປາດໂທ້ ລູກສາວຂ້ອຍ.